ະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຊິເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວແອນສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວແອນອີກແລ້ວເນາະພີ່ນ້ອງເນາະ. ເຊິ່ງມື້ນີ້ເປີດພາບມາກະມາຢູ່ບ້ານຂອງອ້າຍຊິງເພິ່ນອີກແລ້ວເນາະ. ເຊິ່ງມື້ວານນີ້ທາງບ່າວແອນກະໄດ້ໃຫ້ຊ່າງມາຕັດຜົມຕັດສາງໃຫ້ເພິ່ນເປັນທີ່ລຽບຮ້ອຍເນາະພີ່ນ້ອງ. ກະດູສະອາດສະອ້ານ ງາມຕາ ແຕກຕ່າງຢ່າງຄົນລະຄົນນັ້ນແຫຼະເນາະພີ່ນ້ອງເນາະ. ເພາະວ່າແຕ່ກ່ອນກະຍຸໆຍະໆ ບໍ່ງາມຫຼາຍເນາະພີ່ນ້ອງເນາະ. ກະຄືແຕ່ກ່ອນບ່າວແອນກະໃຫ້ເວລາເພິ່ນຄິດວ່າຊິຕັດຫຼືບໍ່ຕັດ ແຕ່ສຸດທ້າຍແລ້ວເພິ່ນກະບໍ່ຕັດເນາະ. ກັບອີກຢ່າງບ່າວແອນກະບອກບໍ່ໄດ້ເດັດຂາດເນາະພີ່ນ້ອງ ແຕ່ຊ່ວງກ່ອນໆຍັງແບບວ່າໃຫ້ເວລາເພິ່ນເນາະ ແລະທີນີ້ເພິ່ນກະບໍ່ຕັດ ແລະທີນີ້ແມ່ຢູ່ຕ່າງປະເທດກະແບບວ່າໃຫ້ເວົ້າເດັດຂາດຫັ້ນແຫຼະພີ່ນ້ອງ. ບ່າວແອນກະເລີຍເວົ້າແບບເດັດຂາດແດ່ນະ ວານນີ້ເນາະພີ່ນ້ອງເນາະ. ແຕ່ກ່ອນກະຈະບອກວ່າທຳມະດາຫັ້ນແຫຼະພີ່ນ້ອງເນາະ. ຫຼັງຈາກທີ່ຕັດຜົມກະ ໂອ້ FC ຫຼາຍໆຄົນກະ ໂອ້ ພ້ອມເນາະພີ່ນ້ອງ ກະພໍເບິ່ງແດ່ ເພິ່ນວ່າເປັນແບບຊີ້ເນາະພີ່ນ້ອງເນາະ. ກະຫຼັງຈາກທີ່ຕັດຜົມແລ້ວກະມີຂ່າວດີເຂົ້າມາອີກແລ້ວເນາະພີ່ນ້ອງເນາະ. ທາງແມ່ເພິ່ນຢູ່ຕ່າງປະເທດພຸ້ນແຫຼະເນາະ ໃຫ້ບ່າວແອນນີ້ແຫຼະຄົ້ນຫາເສົາບ້ານຂອງອ້າຍຊິງເພິ່ນເນາະພີ່ນ້ອງ. ກະຈະເອົາຫົກຕົ້ນເນາະພີ່ນ້ອງເນາະ ເຮັດພໍໃຫ້ເພິ່ນໄດ້ຢູ່ໄດ້ເຊົາຫັ້ນແຫຼະ. ເຊິ່ງແມ່ນບ່າວແອນຖາມເບິ່ງລາຄາມື້ວານນີ້ຄ່າວໆວ່າ ເພິ່ນວ່າຕົ້ນລະ 300,000 ເນາະພີ່ນ້ອງເນາະ. ເຊິ່ງມື້ນີ້ກະເລີຍຈະໄປຕໍ່ເບິ່ງວ່າເພິ່ນຊິຫຼຸດໃຫ້ໄດ້ສ່ຳໃດ ຫຼືວ່າບໍ່ຫຼຸດເນາະພີ່ນ້ອງເນາະ. ຖ້າວ່າພໍ່ແມ່ພີ່ນ້ອງ FC ຄົນໃດຢາກສົມທົບເຂົ້າມາທາງບ່າວແອນກະຍິນດີເດີພີ່ນ້ອງເອີຍ. ເພາະວ່າຍັງຂາດຢູ່ເກືອບວ່າທຸກຢ່າງພຸ້ນແຫຼະເນາະພີ່ນ້ອງ ການຈະຕັ້ງກະຕ້ອບໃຫ້ເພິ່ນ ເສົາ ໄມ້ ຜ້າກະແຕະ ແປ້ນປູ ໄມ້ສີ່ແປດ ສີຍົວ ສັງກະສີເນາະພີ່ນ້ອງ ຂາດເບິດຫັ້ນແຫຼະເນາະພີ່ນ້ອງເນາະ. ກະມີແຕ່ວ່າຜູ້ໃດຢາກສົມທົບເຂົ້າມາກະຍິນດີເນາະພີ່ນ້ອງເນາະ. ຈັ່ງໃດກໍຂໍຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ທຸກກຳລັງໃຈທີ່ເຂົ້າມາຮັບຊົມຄລິບບ່າວແອນ ກໍຂໍໃຫ້ມີແຕ່ຄວາມສຸກກາຍສຸກໃຈ ເດີນທາງຕະຫຼອດປອດໄພ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນສົມດັ່ງມະໂນຫວັງ ອັນຕະລາຍຢ່າມາຜ່ານ ຮ້າຍຢ່າມາໃກ້ພວກເຈົ້າ ຂໍໃຫ້ອາຍຸເທົ່ານັ້ນພັນປີຢ່າໄດ້ລ້າ ຂໍໃຫ້ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ຄົນທີ່ຍັງຂາດແຄນທຸກສິ່ງທຸກຢ່າງ ຍັງດ້ອຍໂອກາດ ບໍ່ມີບ່ອນຢູ່ບ່ອນເຊົານີ້ແຫຼະ ພີ່ນ້ອງເອີຍ. ເອົາ ເພື່ອບໍ່ເປັນການຊັກຊ້າເສຍເວລາ ກະຈະເຂົ້າໄປຖາມເບິ່ງເສົາກ່ອນເນາະພີ່ນ້ອງ ວ່າຈະໄດ້ໃນລາຄາເທົ່າໃດເນາະ. ຖ້າວ່າໄດ້ໃນລາຄາທີ່ເພິ່ນເວົ້າ ກະອາດຈະເອົາຫັ້ນແຫຼະ ຫຼືວ່າໄປຖາມເບິ່ງອີກບ່ອນໜຶ່ງເນາະພີ່ນ້ອງເນາະ. ຄັນຊັ້ນກະເຂົ້າໄປຫາທາງເພິ່ນເລີຍເນາະພີ່ນ້ອງ. ເອົາ ພີ່ນ້ອງເອີຍ ຕອນນີ້ກະມາຮອດເຮືອນເຈົ້າຂອງໄມ້ເພິ່ນເນາະ. ສະບາຍດີອ້າຍ. ສະບາຍດີ. ເຮືອນຊານກະ ໂອ້ ຄັກເນາະ. ຫາກະເຮັດໄດ້ຈັກປີນີ້? ປີປາຍ. ປີປາຍເນາະ. ໄດ້ລູກຈັກຄົນແຫຼະ? ຍັງບໍ່ໄດ້ລູກ. ຍັງບໍ່ໄດ້ລູກ. ຢູ່ກັບເມຍ? ຢູ່ກັບເມຍ. ຫາກະອອກມາຢູ່ເນາະ. ຫາກະອອກມາຢູ່. ນີ້ແຫຼະເນາະພີ່ນ້ອງ ກ່ອນຈະໄປຫາອ້າຍຊິງເພິ່ນ ກະເລີຍທາງແມ່ເພິ່ນຢູ່ຕ່າງປະເທດໃຫ້ຊອກຫາໄມ້ ກະຄືອ້າຍນີ້ມີເສົາສອງເສົານີ້ເນາະ ເສົາໄມ້ແດງ ເພາະມັນຈະໄດ້ທົນຕໍ່ປວກແດ່ພີ່ນ້ອງ. ແບບວ່າເຮົາເຮັດກະຢາກໃຫ້ມັນແໜ້ນມັນໜາຫັ້ນແຫຼະ ແບບວ່າບໍ່ຢາກເຮັດໃຫ້ມັນແລ້ວມືເນາະ. ຄືໄມ້ນີ້ອ້າຍສັ່ງມານຳເຂົາບໍ່ນີ້ຫະ? ແມ່ນ ສັ່ງມານຳເຂົາ. ສັ່ງມາ ເພາະວ່າເຈົ້າກະເປັນຄົນທາງອື່ນເນາະ. ແມ່ນ ຄົນທາງອື່ນ ຄົນສະຫວັນອອກມາ ກະອັນຊ່ອຍກັນ ອັນນີ້ກະຊື້ມາ 600,000. ຖ້າວ່າເອົານີ້ກະຫາກະໄດ້ສອງເສົາເນາະ. ໄດ້ສອງເສົາ. ຍັງຂາດອີກສີ່ເສົາ ເພາະມີແຕ່ເສົາໄມ້ແດງນະພີ່ນ້ອງ. ເສົາໄມ້ແດງ. ເພາະວ່າເພິ່ນກະຢາກໃຫ້ມັນໄດ້ໄວໆຫັ້ນນະ ແລ້ວໄວໆ ເພິ່ນຢາກເຮັດໃຫ້ມັນແລ້ວຫັ້ນນະ. ກະຄືອັນຖ້າສົມມຸດວ່າເຮົາສັ່ງນີ້ຈັກມື້ກະວ່າຊິໄດ້ນີ້? ເພາະວ່າເຮົາກະໃຫ້ຄຳຕອບ ເພາະວ່າມັນຊ່ວງນີ້ມັນຍາມນານະ ແຕ່ວ່າກະຊິພະຍາຍາມຊິໄປຖາມເຂົາອີກ. ມັນຜັດໄດ້ແກ່ໄດ້ຫຍັງອອກມາຫັ້ນນະ. ແຕ່ວ່າແຖວບ້ານເພິ່ນບໍ່ໄດ້ຕັດໄວ້ບໍ່ເນາະ? ບໍ່ໄດ້ຕັດແຫຼະ ຄືຍາມນານີ້ເຂົາບໍ່ນັ້ນເລີຍແຫຼະ. ເຂົາວຸ້ນແຕ່ນຳນາແຫຼະ. ນາ ຈັກອັນນຳເຈົ້າຂອງໄຮ່ອ້ອຍເພິ່ນບໍ່ມີບໍ່ເນາະ? ເຈົ້າຂອງໄຮ່ອ້ອຍ ບ່ອນຊື້ດິນຊື້ດອນນະ. ໂອ້ຍ ວຽງລາວແຮ່ງບໍ່ອັນນັ້ນແຫຼະ. ກະລອງຖາມເບິ່ງ ຢ້ານເພິ່ນມີກະ ຖາມເບິ່ງເນາະ. ສົມມຸດຖາມຢູ່ຜູ້ເອົາສີ່ເສົາເນາະ. ໂດຍ. ເອົາຢູ່ພີ້ສອງເສົາກະໄດ້ຄືກັນ. ກະລອງໄປຂີ່ຖາມເບິ່ງ ຄັນວ່າບໍ່ໄດ້ ເຮົາຈັ່ງຊິຖາມເພິ່ນເບິ່ງ ຖ້າເພິ່ນມີ ຂ້ອຍເອົານຳເພິ່ນ. ເອົາມາເຮົາສອງກະໄດ້ແຫຼະ. ຄັນບໍ່ມີອີ່ຫຼີແລ້ວ ເຮົາຊິເຂົ້າໄປມື້ນີ້ນະ ຊິໄປຊອກໃຫ້ເນາະ. ເພາະວັນເສົາວັນທິດນີ້ຊິຊອກໃຫ້ ຊ່ອຍກັນແຫຼະ. ທາງເຮົາກະຢາກເຮັດໃຫ້ມັນແລ້ວວຽກ ທາງຜູ້ໃຫຍ່ເພິ່ນມອບໝາຍມານີ້ແຫຼະ. ເພິ່ນກະເລີຍ ໂອ້ ແພງແທ້ ເພິ່ນວ່າ. ເພິ່ນກະເລີຍວ່າ ຂໍຕໍ່ລົງໄດ້ບໍ່ ເພິ່ນວ່າ. ກະຍັງ ຫຼາຍຢ່າງເພິ່ນວ່າ. ແມ່ນໆ ແຕ່ມັນກະຢາກໂອເຄແລ້ວສ່ຳນີ້. ຄັນເຮົາໄປໃຊ້ເສົາປູນນະ ມັນຕົ້ນລະ 1300 1400 ຍ້ອນວ່າເຮົາສູ້ບໍ່ໄຫວແລ້ວ ເຮົາຈັ່ງເອົານີ້. ຫຼາຍຄົນກະຖາມຢູ່ ເອົ້າ ເຮືອນດິນເຈົ້າຄືເຮັດເສົາໄມ້? ບາດນີ້ເສົາໄມ້ມັນຕົ້ນໜຶ່ງ 1200 1300 ແລ້ວເຮົາກະຢູ່ໄປ ບັດນີ້ໃຜກະຫ່ວງຄືເຈົ້າແຫຼະ. ມັນກະງາມຢູ່ ເທົ່າແຕ່ຢ້ານປວກມັນຂຶ້ນຫັ້ນແຫຼະ. ແມ່ນໆ ກະງາມໄປໃນແບບຂອງມັນ ຖ້າວ່າເສົາໄມ້ ແຕ່ວ່າເຮົາຢ້ານປວກ. ສັ່ງມາ. ກໍມີແຕ່ວ່າເຮົາຈະເຂົ້າໄປຖາມເບິ່ງເພິ່ນກ່ອນເດີ ຖ້າວ່າເພິ່ນບໍ່ມີ ເຮົາກໍຈະໂທມາຫາເຈົ້າອີກ ໂດຍໆ ລອບໜຶ່ງ ເພາະວ່າຢາກເຮັດໃຫ້ມັນແລ້ວຫັ້ນນະ ແລ້ວກໍຫຼັງຈາກນັ້ນກໍເອົາໄປສົ່ງໄວ້ບ່ອນດິນເພິ່ນພຸ້ນແຫຼະ. ໂດຍໆ ມີແຕ່ເຈົ້າໄປຖາມເບິ່ງໃຫ້ຄຳຕອບເຮົາແລ້ວ. ໂດຍໆ ເບິ່ງມື້ນີ້ ເດໃຫ້ຄຳຕອບ ດຽວອັນໄປຮອດເພິ່ນຊິໂທກັບມາດອກ. ໂດຍໆ ນີ້ນະ ລາຄາເສົານະ ເສົາລະເທົ່າໃດ ເພິ່ນຢາກຮູ້. ບໍ່ແລ້ວ ເພິ່ນຢາກໄດ້ເສົາລະມາຫາຂ້ອຍ ຂ້ອຍລະເຂົ້າໄປບ່ອນດິນຂ້ອຍ ຂ້ອຍຢ້ານມັນບໍ່ມີ ຢ້ານເຂົາລັກຕັດເບິດແຫຼະ ຂ້ອຍເລີຍໂທຫາເຈົ້າ ວ່າເຈົ້າເຄີຍມີໄມ້ຫັ້ນນະ. ລາຄາເທົ່າໃດບາດນີ້? ບໍ່ ເອົາຫວ່າງ 15 ໄປເຮີ້ຍ ສ່ຳກົກເສົານີ້ໜ້າ 15 ເນາະ ປະມານໜ້າ 15 ເດີ. 15 ໜ້າ 20. ໜ້າ 20 ຊະ ເຫງົ້າມັນນະນະ ເຫງົ້າມັນກໍສົມມຸດວ່າຄັນມັນຊ່ວຍແດ່ ເອົາໜ້າ 20 ກໍໄດ້ ບໍ່ເຖິງຂັ້ນວ່າຊິສະເໝີ. ກໍລົມກັນນະນະ ສົມມຸດວ່າ ເຈົ້ານີ້ເຄີຍຂາຍຊ່ຳນີ້ ກໍວ່າໂລດ 3 ແມັດ 50. 3 ແມັດ 50 ແກ່ໄປຮອດພຸ້ນ ເສົາ 800 ຊາຍ. 800 ຂ້ອຍຊິລົມເບິ່ງເພິ່ນມີຫຍັງແລ້ວຂ້ອຍຊິໂທກັບເດີ. ເພາະວ່າເຮົາກໍໄດ້ຊື້ນຳເຂົາ ໄມ້ກໍແມ່ນຢູ່ ໄມ້ເຮົາມີ ໄມ້ເຮົາເບິ່ງເຮົາແຍງຫັ້ນນະ ກໍຕ້ອງໄດ້ຊື້ນຳນ້ອງນຸງຫັ້ນນະ. ໄມ້ນຳຜູ້ອື່ນ ແຕ່ວ່າມັນ ເຮົາໄດ້ຊື້ນຳເຂົາ ນຳນ້ອງນຳນຸງຫັ້ນແຫຼະ. ເອົາ ຊິລົມເຂົາເບິ່ງເສົາ 800 ເນາະ ມາສົ່ງພ້ອມ. ເສົາ 800 ໃຈອ້າຍ ເຮົາແກ່ໄປໃຫ້ເຂົາພຸ້ນ. ເຮົາບໍ່ໄດ້ໄດ້ຫຍັງດອກ ເພື່ອນຮູ້ນຳມັນເຮົາອີກ ບໍ່ໄດ້ງ່າຍ ລາກແກ່ມາຈົນໄປຮອດພຸ້ນ. ເອົາ ມີຫຍັງຕອບນຳຫຼັງເດີ. ຂອບໃຈອ້າຍ ຂອບໃຈ ຂອບໃຈ. ຄືກັນ. ເອົາ ພີ່ນ້ອງ ເຊິ່ງມື້ກີ້ນີ້ທາງບ່າວແອນກະນີ້ແຫຼະ ໄປຖາມເລື່ອງໄມ້ເລື່ອງຕອກ ເຮັດກະທ່ອມໃຫ້ເພິ່ນຫັ້ນແຫຼະພີ່ນ້ອງ ຖາມນຳເຈົ້າຂອງທີ່ຫັ້ນແຫຼະ ກໍໄປຄຸຍກັບເພິ່ນ ແຕ່ວ່າເຈົ້າຂອງທີ່ເພິ່ນນະບໍ່ມີໄມ້ເນາະພີ່ນ້ອງ ເພາະວ່າເພິ່ນຫາໄດ້ດຸດໄຮ່ອ້ອຍໝົດແລ້ວ ກໍເລີຍບໍ່ມີໄມ້ ເພິ່ນກໍເລີຍໂທຫາຜູ້ອື່ນເນາະພີ່ນ້ອງ ເພິ່ນໂທຫາກໍໂທຫຼາຍບ່ອນເດ້ ບາງບ່ອນກະວ່າເສົາລະ 800 ເນາະພີ່ນ້ອງ. ໂອ້ ບ່າວແອນຄິດວ່າໜັກຫຼາຍ 800 ຖ້າຊິວ່າເອົາ 800 ນະ ເອົາເສົາປູນດີກວ່າເນາະພີ່ນ້ອງ. ເພິ່ນກໍເລີຍໂທຖາມເບິ່ງຫຼາຍໆບ່ອນ ສີ່ຫ້າບ່ອນເນາະ ກໍເລີຍມີບ່ອນໜຶ່ງເພິ່ນວ່າໜ້າຈະມີໄມ້ຢູ່ເນາະພີ່ນ້ອງ ແຕ່ກໍຍັງບໍ່ແນ່ໃຈວ່າຊິໄດ້ບໍ່ ເພາະວ່າທາງບ່າວແອນໄດ້ໄປສັ່ງໄວ້ ຖ້າວ່າບໍ່ໄດ້ເພິ່ນອາດຈະມາແຈ້ງຄືນອີກເທື່ອໜຶ່ງຫັ້ນແຫຼະເນາະພີ່ນ້ອງ. ສະຫຼຸບແລ້ວກະເສົາລະ 300,000 ເນາະພີ່ນ້ອງເນາະ ເອົາຫົກຕົ້ນ ເພື່ອໃຫ້ເພິ່ນມີບ່ອນຢູ່ບ່ອນເຊົາຫັ້ນແຫຼະເນາະ ເພາະວ່າຢາກຂົນຂອງອອກກະນີ້ເນາະພີ່ນ້ອງ. ສຽງລົດກະດັງອີ່ຫຼີເນາະ ບໍ່ຮູ້ວ່າຊິໄດ້ຍິນຫຼືບໍ່ ໃຫ້ລົດໄປວິດກ່ອນເນາະ. ກໍເລີຍວ່າຊິໄປສັ່ງໄວ້ ເພາະວ່າທາງແມ່ເພິ່ນໃຫ້ສັ່ງເສົາໄວ້ຖ້າເນາະ ເພາະວ່າເພື່ອບ່າວແຊນລົງມາຈະໄດ້ດຳເນີນການໂຕອື່ນເນາະພີ່ນ້ອງ ເພາະວ່າໜ້າຈະລົງມືເຮັດຫັ້ນນະພີ່ນ້ອງ ຖ້າເພິ່ນລົງມາ ເພາະວ່າຕອນເພິ່ນຍັງຂຶ້ນໄປເຊໂປນ ເພິ່ນກໍເລີຍມອບໝາຍໃຫ້ບ່າວແອນດຳເນີນການໂຕນີ້ຖ້າ ວ່າຊິ ນີ້ແຫຼະເນາະພີ່ນ້ອງ ວ່າຊິເອົາໂຕນີ້ຍ້າຍໄປພຸ້ນເນາະ ເພາະວ່າຂອງເພິ່ນມັກເສຍ ມື້ໄປ ມາແຕ່ເບິ່ງດິນ ຫຼືວ່າມາແຕ່ຊື້ດິນກະປາກະປ໋ອງເພິ່ນເສຍຫ້າປ໋ອງເນາະພີ່ນ້ອງ. ຊາວບ່າວແອນຄິດວ່າໜ້າຈະເປັນຜູ້ເກົ່າຫັ້ນແຫຼະ ທີ່ມາລັກກໍໄດ້ ຄືລັກນີ້ກໍບໍ່ລັກໄປຂາຍດອກ ໜ້າຈະລັກໄປກິນຫັ້ນແຫຼະເນາະພີ່ນ້ອງ ລັກປາກະປ໋ອງກໍໄດ້ ຊາວບ່າວແອນຄິດວ່າ. ແຕ່ມາກໍພໍດີບໍ່ເຫັນເພິ່ນຊ້ຳ ວ່າຈະຊວນໄປພຸ້ນແຫຼະ ທາງບ່ອນຢູ່ບ່ອນເຊົາ ຫຼືວ່າບ່ອນຊິຍ້າຍກະທ່ອມໄປນີ້ແຫຼະພີ່ນ້ອງ ແຕ່ວ່າບໍ່ເຫັນເພິ່ນ ກໍບໍ່ຮູ້ວ່າໄປທາງໃດ ແຕ່ວ່າຍັງເຫັນດັງໄຟຢູ່ ໄປຫາເຫັດປວກບໍ່ເນາະ ຫຼືວ່າຈັ່ງໃດ ກໍຊິນັ່ງຖ້າເພິ່ນນີ້ ເພາະວ່າໄດ້ຊົງຜົມໃໝ່ ບໍ່ແມ່ນພຸ້ນແຫຼະ ຍ່າງໄປຫາລົມສາວບໍ່ຈັກເນາະພີ່ນ້ອງ ບາດນີ້ເຮົາກໍຍັງບໍ່ຮູ້ ກໍເລີຍນັ່ງຖ້າເພິ່ນອີກເລັກໆນ້ອຍໆເນາະ ຖ້າວ່າບໍ່ເຫັນເພິ່ນກໍອາດຈະໄດ້ກັບຫັ້ນແຫຼະເນາະ. ອັນນີ້ກໍໄດ້ ທາງເຮົາກໍໄດ້ ເພາະວ່າ ກໍຄິດວ່າຈະໄດ້ແຫຼະ ເພິ່ນ ພິ່ນກໍເປັນຄົນບໍ່ມີໂທລະສັບ ຖ້າກໍຊິໄດ້ຖ້າໄປຄືເກົ່າເນາະ. ນີ້ແຫຼະເນາະພີ່ນ້ອງ ວ່າຊິໄປທາງຢູ່ພຸ້ນ ແຕ່ວ່າມາບໍ່ເຫັນເພິ່ນເນາະ. ສາວບຸນເພິ່ນກໍມານັ່ງຖ້າ ເພິ່ນກໍບໍ່ກ້າເຂົ້າເນາະພີ່ນ້ອງ ເພິ່ນກໍເລີຍໂທຫາບ່າວແອນເມື່ອກີ້ນີ້ເນາະ ເພາະວ່າບ່າວແອນຍັງໄປຄຸຍວຽກກັບເຈົ້າຂອງອັນທີ່ເພິ່ນເລັກໆນ້ອຍໆ ວ່າຊິສັ່ງເສົາຫັ້ນແຫຼະເນາະພີ່ນ້ອງເນາະ. ສະບາຍດີ. ໂດຍ ສະບາຍດີ. ມາກັບຜູ້ໃດມື້ນີ້? ມື້ນີ້ບໍ່ມາຜູ້ດຽວ ສາຍດ່ຽວເນາະມື້ນີ້. ໂດຍ ທາງລູກຊາຍເພິ່ນໄປທາງໃດ? ເຮັດນາແລ້ວ? ໄປລົກກ້າມື້ນີ້ ເພາະວ່າມື້ອື່ນວ່າຊິແຫກນາ ດຳນາ. ໂອ້ ດຳໄວເນາະ. ກະກ້າມັນຍາວພີ້ເດ້ ບ່າວແອນ. ຫວ່ານໄວ້ແຕ່ດົນບໍ່? ກະແຕ່ເດືອນ 6 ເພັງ. ກ້າປູກ ບໍ່ແມ່ນກ້າຫວ່ານດອກ ເຮັດກ້າຕຸນໄວ້ນີ້. ເຮັດກ້າພົງໆ ຫັ້ນບໍ່? ແບບວ່າເຮົາປູກ ເຮົາເອົາສຽມຈົກຂູດເປັນຄອງ ແລ້ວກໍຫວ່ານໄປຕາມຮ່ອງ ຫວ່ານຕາມຄອງ ປົກ ແມ່ນ. ກໍເລີຍເຮັດປະຈຳ ເຮັດທຸກປີຄືຂ້ອຍນະ. ກໍເລີຍໄດ້ດຳກ່ອນໝູ່ເນາະ. ແມ່ນ. ສະຫຼຸບແລ້ວນີ້ໄດ້ແລ້ວກ່ອນໝູ່ຕິນີ້? ກະຄືເກົ່າແລ້ວ. ກະຍັງໂນນຍັງຫຍັງ ແບບວ່າອາໄສວ່າເຮັດກ້າໃຫຍ່ດຳໃສ່ໂຕໄຮ່ມັນຫຼຸບແຮງຫັ້ນນະ. ຄັນຊິຫວ່ານ ພະຍາຍາມມັນຫຼຸບ ບັດນີ້ກໍເລີຍດຳເອົາແຕ່ລະປີ. ເລີຍຫວ່ານເອົາ ຫວ່ານແດ່ດຳແດ່. ໄດ້ຫຼາຍບໍ່ແຕ່ລະປີ? ກະພໍໄດ້ແກ້ໄຂຢູ່. ຄັນມັນງາມກະໄດ້ຢູ່ 200. 200. ເບິດ ແມ່ນ. ປີນີ້ບໍ່ຮູ້ຊິໄດ້ເທົ່າໃດ ໄດ້ຢູ່ປີລະ 200. 200 ກິນເບິດບໍ່ບາດນີ້? ກະຂາຍແຫຼະ ຍາມຫາເງິນບໍ່ທັນກະວຽກບ້ານການເມືອງກະໄປຂາຍ ເວລາຫາບໍ່ທັນຂາຍ. 200 ເນາະ ໂອ້ ໂດຍ ຊ່ຳນາບ່າວແອນສີ່ຖົງພຸ້ນເດ້ນະ. ຄັນສະເພາະກິນ ອັນນາຂ້ອຍມັນກະເປັນຫຼາຍໂພດເດ້ ມັນມາລວມກັນເດ້. ນາແບບວ່າພໍ່ແມ່ແບ່ງໃຫ້ຜູ້ລະໜ້ອຍລະໜ້ອຍ ແລ້ວເອົາມາໂຮມກັນ. ຍັງບໍ່ທັນປັ່ນບໍ່? ປັ່ນເບິດແລ້ວ. ແຕ່ວ່າຂ້ອຍຢູ່ນຳກັນເດ້ ຂ້ອຍຢູ່ນຳແມ່ ແລ້ວກໍແບບວ່າຂອງຂ້ອຍພູດແມ່ແດ່ ພູດຂ້ອຍແດ່ ຊິພູດເອື້ອຍແດ່ ຢູ່ນຳກັນສາມພູດ. ແລ້ວເຮົາຊື້ຕື່ມແດ່ຊີ້ນະ ກໍເລີຍໄດ້ຫຼາຍເນາະ. ໂດຍ ແບບຊື້ເອົາຂອງເອື້ອຍຂອງອ້າຍນຳແດ່ຊີ້ເດ້. ເພິ່ນຂາຍແລ້ວກໍເຮົາກໍຊື້ເອົານະ. ໄດ້ຫຼາຍ ຄັນລຳພັງຂອງຂ້ອຍເອງກະເຂົາປູກປະມານສອບໜຶ່ງຫັ້ນແຫຼະ. ຖ້າວ່ານາເປັນກໍໄດ້ເປັນຮ້ອຍບໍ່ໄດ້ສອບໜຶ່ງເນາະ. ກະບໍ່ຮອດ ກະບໍ່ຮອດ ກະປະມານ ຄັນມັນງາມກະຊິ 40-50 ມັນງາມກໍໄດ້ ໄດ້ ພໍໄດ້ກິນ. ບັດນີ້ມີແຕ່ໄປຄົນດຽວເນາະ ທາງລູກດຳນາ. ໂດຍ ກະ ແຕ່ວ່າຂັບລົດກໍແຂ່ງເລີຍບໍ່? ກະພໍໄປພໍມາ ພໍໄປໄດ້ເນາະ ກະໄປໄກກໍບໍ່ໄດ້ ບ່າວແອນ ຄັນມາສ່ຳນີ້ກໍພໍໄດ້ຢູ່ ຄັນວ່າຊິຂັບໄປຫຼາຍຊົ່ວໂມງເຮົາບໍ່ກ້າເດ້ ຂ້ອຍຜູ້ດຽວແມ່ຍິງ. ກໍຄ່ອຍໄປຄ່ອຍມານຳບໍ່ໃກ້ແຖວນີ້ໄດ້ຢູ່ ສ່ຳໄປດົງຫອກດົງເຫັນບໍ່ ມາແຖວນີ້ບໍ່ໄດ້ ກໍຕອດແຕດໄປເນາະ. ໂດຍ ຄັນຊິຂຶ້ນໄປໄກເຊໂປນບໍ່ ພະລານບໍ່ ກໍບໍ່ຢາກໄປຜູ້ດຽວ ຄັນວ່າຂັບໄປກໍຄັນມີໝູ່ໄປນຳກໍໄປໄດ້ຢູ່ ບໍ່ມີຜູ້ປາກຜູ້ເວົ້ານຳເຮົາຫັ້ນນະ. ບາງທີອັນລົດເປັນຫັ້ນເປັນນີ້ເນາະ. ໂດຍ ກໍພໍໄດ້ນັ່ງ ໂດຍ ເປັນໝູ່ເປັນຄູ່ກັນເນາະ. ອັນນີ້ນັ່ງໃນລົດຜູ້ດຽວນີ້ ຫ້ວຍເນາະ ຢ້ານແນ່ເນາະ ຫັນກໍບໍ່ເປັນ. ແມ່ນແຫຼະ. ໂດຍ ກໍມາກໍບໍ່ເຫັນເພິ່ນຊ້ຳ ຈັກໄປທາງໃດ ເນາະ ຈັກໄປໃສ. ຂ້ອຍກໍມາຮອດກໍສັກພັກໜຶ່ງ ຂ້ອຍກໍເລີຍບໍ່ເຫັນ ຂ້ອຍກໍເລີຍໂທຫາເຈົ້າ ວ່າເອົາໄປ ບ່າວ ຢ້ານວ່າເຈົ້າພາໄປດິນໃໝ່ນະ. ບໍ່ ບໍ່ ເພາະວ່າຂ້ອຍກໍໄປຄຸຍອັນເລື່ອງເສົາຫັ້ນແຫຼະ. ແມ່ເພິ່ນໃຫ້ໄປສັ່ງເສົາ. ຫຼືວ່າຕອນນີ້ນະເພິ່ນຊິເລີ່ມປຸກເຮືອນນ້ອຍໃຫ້ລາວວ່າຊັ້ນ. ແມ່ນ ແມ່ນ ເພິ່ນກຳລັງຊິເລີ່ມແລ້ວ. ພໍດີແຫຼະ ລາວຢູ່ຜູ້ດຽວ ລາວເຮັດພໍຢູ່ພໍເຊົາເນາະ. ແມ່ນ ແມ່ນ ພໍໄດ້ໃຫ້ລາວຢູ່ລາວເຊົາຫັ້ນແຫຼະ. ໂດຍ ກໍບໍ່ໃຫຍ່ດອກ ປະມານ 4 ແມັດ ຢູ່ແບບຊີ້ເນາະ. ໜ້າຈະ 4 ແມັດຄູນ 5 ແມັດ ຫຼືປະມານນີ້ແຫຼະ ພໍໄດ້ໃຫ້ລາວຢູ່ລາວເຊົາ ພໍດີຮັກສາໄດ້ເນາະ. ແມ່ນ ພໍດີມັນຊົນຝົນໄດ້ ເປັນຂອງຕົວເອງ ວ່າໄປຊັ້ນຊະ. ແບບນັ້ນແຫຼະ ພໍດີ ພໍດີຢູ່. ເພາະວ່າທາງແມ່ລາວກໍບໍ່ແນ່ໃຈວ່າທາງອ້າຍສິງນີ້ຢູ່ໄດ້ບໍ່ຫັ້ນນະ. ເພາະວ່າລາວເປັນຕົວຄົນໂຕຄົນດຽວຫັ້ນນະ. ຈັກລາວຊິ ລາວຢາກໄປລາວກໍໄປ ຢາກຢູ່ກໍຢູ່ເນາະ. ແມ່ນໆ ຖ້າວ່າເພິ່ນຢູ່ບໍ່ໄດ້ ເພິ່ນກໍອາດຈະດິນຕອນນີ້ ຖ້າວ່າມີຄົນທຸກຄົນຍາກ ເພິ່ນວ່າເພິ່ນກໍອາດຈະເອົາຄົນອື່ນມາຢູ່ ເພິ່ນວ່າ. ແມ່ນ ແນວມັນຫັ້ນນະ. ມີຄອບຄົວໃດທີ່ບໍ່ມີບ່ອນຢູ່ບ່ອນເຊົາ ກໍມາໃຫ້ເພິ່ນຢູ່ນີ້ ແລ້ວກໍໃຫ້ເພິ່ນຫາຢູ່ຫາກິນເອງຫັ້ນແຫຼະ ເພິ່ນຄິດແນວນັ້ນ ເພິ່ນວ່າ. ມີຫຼັກມີບ່ອນພັກບ່ອນເຊົາແລ້ວເນາະ. ແມ່ນ. ໂດຍ ແຕ່ຄິດໃນມຸມມອງໜຶ່ງ ລາວກໍອາດຈະຢູ່ໄດ້ເນາະ ເພາະມັນເຂດບ້ານລາວ. ລາວກໍຢູ່ໄດ້ ແຕ່ລາວຢູ່ແບບຊີ້ລາວກໍຍັງຢູ່ໄດ້ເດ້. ລາວຢູ່ໄປຊີ້ກໍຫຼາຍປີແລ້ວເດ້. ໂດຍ ອັນນີ້ລາວກໍຢູ່ເປັນຂອງຕົວເອງ ລາວຢາກ ລາວກໍຫາກິນ ເພິ່ນເຮັດ ແມ່ນແຫຼະເນາະ ຫາຮັບຈ້າງກິນຊີ້ແຫຼະ. ຫາໄປບໍ່ຊີ້ແຫຼະນີ້ ເຝົ້າສວນອ້ອຍໄປ ຫາເຮັດພໍໄດ້ຢູ່ໄດ້ກິນຫັ້ນແຫຼະ. ແມ່ນ ອີກຢ່າງກໍເປັນຄົນກິນບໍ່ຫຼາຍ. ໂດຍ ກິນຈັບໆແຈບໆກະແລ້ວ. ອັນນີ້ກໍຈັກໄປຫາກິນໝາກມ່ວງບໍ່ຈັກ. ໄປທາງໃດ? ໄດ້ຊົງຜົມໃໝ່ແລ້ວ. ໂດຍ ໂອ້ ລາວຕັດຜົມໃໝ່ FC ນີ້ ໂອ້ ໂທ້ ບ່າວສິງຄົນໃໝ່ຮູບຫຼໍ່ເດ້ວ່າ ຍ້ອງລາວອຶກກະທຶກ. ແຕ່ກ່ອນລາວກໍມີແຕ່ຜົມຍາວເນາະ ວ່າ ແມ່ນໆ ບ່າວແອນກໍເວົ້າສີດັງໆແດ່ ວານນີ້ກໍໄດ້ ແຕ່ກໍເລີຍຍອມຊະ. FC ເພິ່ນກໍ ໂອ້ ບ່າວແອນຂູ່ຂະໜາດວ່າ ຊັ້ນລາວກໍບໍ່ຕັດເນາະ. ກະແຕ່ກ່ອນເຮົາກໍເວົ້າຢູ່ ເວລາເຮົາເວົ້າແລ້ວເຮົາກໍປ່ອຍມັນ ປ່ອຍຜ່ານໄປນະ ເຮົາກໍບໍ່ໄດ້ແບບວ່າ ເຮົາກໍບໍ່ກ້າແບບວ່າ ແມ່ນ ຢາກໃຫ້ລາວຕັດວ່າຊັ້ນຊະ ເພິ່ນຍັງໃຫ້ລາວຄິດວ່າ ໃຫ້ລາວຄິດວ່າລາວຊິຕັດບໍ່ ປ່ຽນແປງຕົວເອງຈັ່ງໃດບໍ່ຫັ້ນແຫຼະ. ໂດຍ ກໍເລີຍຍັງວ່າ ໃຫ້ເພິ່ນຄິດມາກ່ອນ. ໂດຍ ແຕ່ກໍປ່ອຍໄປ ໂອ້ ຫຼາຍມື້ຫຼາຍວັນແລ້ວກໍຄືວ່າຍັງຄືເກົ່າ. ບໍ່ຕັດຈັກເທື່ອຕິ ບໍ່ຕັດຈັກເທື່ອ ກໍເລີຍ ຕັດໃຫ້ເພິ່ນຊະບໍ່? ເວົ້າກະແບບວ່າເດັດຂາດແດ່ນະ ແຕ່ວານນີ້ ກໍຄືຊ່າງເພິ່ນກະ ຄັນໄປພຸ້ນລາວພັດບໍ່ໄປເນາະ ລາວບໍ່ໄປ ຕ້ອງເອົາຊ່າງມາ ຕ້ອງເອົາຊ່າງມາພີ້. ໂດຍ ຊ່າງເພິ່ນກໍເລີຍມາຕັດພີ້. ຮ້ານເພິ່ນຢູ່ບ້ານໜອງສະພັງນີ້ບໍ່? ໜອງສະພັງ ໂອ້ ແຕ່ກໍບໍ່ຮູ້ບ່ອນໃດ ແຕ່ວ່າ ລາວກໍປິດຮ້ານໄດ້ວານນີ້ກໍໄດ້ ແຕ່ລາວຢາກມາຕັດໃຫ້ຊື່ລາວວ່າ. ເຮົາກໍຫາເພິ່ນເນາະ ຫາເພິ່ນ ເພາະວ່າລາວບໍ່ກ້າໄປກໍແມ່ນ ແມ່ນແຫຼະ ກໍໃຫ້ຄ່າເສຍເວລາເພິ່ນກໍ 100,000 ຕາມເພິ່ນມາເດ້. ກ່ອນເນາະ ເຮົາບໍ່ໄດ້ ແມ່ນ ເຮົາບໍ່ໄດ້ໄປຫາເພິ່ນ ໄປຫາເພິ່ນກໍຊິບໍ່ແພງ ກໍບໍ່ແພງດອກ ໂດຍ ກໍມັນເສຍເວລາຫັ້ນແຫຼະ. ຄິດຊະວ່າເພິ່ນມີນ້ຳໃຈ ແລ້ວເພິ່ນກໍສະຫຼະເວລາຂອງເພິ່ນປິດຮ້ານມາໃຫ້ເຮົາ. ແມ່ນໆ ກໍຕ້ອງໃຫ້ຄ່າເສຍເວລາເພິ່ນນຳແດ່ ນ້ຳຈິດນ້ຳໃຈ. ໂດຍ ບາງທີຄົນມາຮ້ານເພິ່ນວ່າ ອ້າວ ຮ້ານນີ້ປິດ ເພາະວ່າເນາະ ໂດຍ ເສຍລູກຄ້າໄປອີກແລ້ວເດ້ນະ. ແມ່ນແຫຼະ ອັນນີ້ກໍເລີຍ ໂດຍ ເພາະວ່າ ໄລ່ສວນກິນໄລ່ໃຫ້ເພິ່ນແດ່ ລາວກໍຫາເງິນຫາຄຳເນາະ. ແມ່ນໆ ມີແຕ່ດີໃຈນຳລາວແດ່ ບ່າວແອນໃນບາດນີ້. ກໍມີແຕ່ຖ້າເບິ່ງລາວເລັກໆນ້ອຍໆເນາະ ຖ້າເບິ່ງ ຟັງເບິ່ງຈັກໜ້ອຍ ຂ້ອຍກໍໄດ້ ລາວບໍ່ມາກໍ ຖ້າບໍ່ມາກໍຈະໄດ້ກັບຄືກັນແຫຼະ ຂ້ອຍກໍໄດ້. ມື້ອື່ນນີ້ໜ້າຈະບໍ່ໄດ້ມາແລ້ວ ຂ້ອຍກໍໄດ້ ໄປຢອດເຂົ້າຊ່ອຍແມ່ອີກກ່ອນຈັກມື້ໜຶ່ງສອງມື້ ກໍໜ້າຈະແລ້ວແຫຼະ. ຍັງຫຼາຍບໍ່? ກໍຍັງບໍ່ຫຼາຍປານໃດ. ຍັງບໍ່ຫຼາຍປານໃດ ຍັງບໍ່ຫຼາຍ. ຄັນຢອດອີ່ຫຼີມື້ໜຶ່ງນີ້ກໍເກືອບແລ້ວພຸ້ນແຫຼະ. ຊິແມ່ນຢູ່ ເພາະວ່າມັນວິດໂຕນ້ຳແລ້ວ ກໍເລີຍຢອດໂຕໂນ້ນໃຫ້ເພິ່ນ. ທາງພີ້ກໍຢອດແລ້ວແລ້ວ ຂອງຕົວເອງກໍໄດ້ ເຮັດສອງບ່ອນ ຄົນຜູ້ດຽວ ຈະຖິ້ມທາງພຸ້ນກໍຖິ້ມບໍ່ໄດ້ນະ ເພາະວ່າເພິ່ນກໍບໍ່ໄດ້ມີຜູ້ຊາຍ. ຊິຖິ້ມທາງພຸ້ນກໍ ແມ່ນ ທາງພຸ້ນກໍບໍ່ມີໃຜ ບໍ່ມີໃຜ ມີແຕ່ພໍ່ຄົນດຽວ. ເຈົ້ານະຄົນບ້ານໃດເຈົ້ານະ? ບ້ານຫ້ວຍຍາງ. ໂອ້ ບ້ານອາຈານລາວບໍ່? ແມ່ນໆ ມາເອົາອັນ ມາສູ່ເມຍຢູ່ພີ້. ໂອ້ ຢູ່ບ້ານກາງໂພສີ. ແມ່ນ ກໍເລີຍທ່ຽວມາເຮັດໃຫ້ເພິ່ນ ເມືອຄູ່ປີຫັ້ນແຫຼະ ມາຊ່ອຍເພິ່ນເນາະ. ແມ່ນ ເພາະວ່າເພິ່ນມີແຕ່ຜູ້ຍິງ ຜູ້ຍິງເພິ່ນກໍໄປສ້າງຄອບຄົວແລ້ວຫັ້ນນະ. ອໍ ຍັງແຕ່ນ້ອງນ້ອຍໆຫັ້ນແຫຼະ ອາຍຸ 14 ປີ ຜູ້ໜຶ່ງກໍ 18 19 ເພິ່ນກໍໄປກຸງເທບ. ຍັງມີແຕ່ສອງເຖົ້າ ແລ້ວກໍນ້ອງສາວຄົນໜຶ່ງກັບຫຼານ ຢູ່ເຮືອນມີສີ່ຄົນຫັ້ນແຫຼະ. ໂດຍ ກໍເລີຍໄປເຮັດໃຫ້ເພິ່ນ ແລ້ວກໍມາເຮັດຕົວເອງແດ່ ຫາເວລາວ່າງໆຫັ້ນແຫຼະ ປຸບປັບທາງນັ້ນ ປຸບປັບທາງນີ້ຫັ້ນແຫຼະ ແລ່ນໄປໃຫ້ເພິ່ນ ແລ່ນໄປແລ່ນມາ ຈັກໜ້ອຍໜຶ່ງເນາະ. ແມ່ນ ທາງນີ້ກໍເຮັດວຽກຊ່ອຍເພິ່ນອີກ ກໍສ່ຳຄົນສອງທາງເນາະ ຊ່ອຍເບິດທັງສອງທາງ ຄົນສອງບ້ານຊະ. ແມ່ນໆ ພຸ້ນກໍບ້ານພໍ່ແມ່ ພີ້ກໍບ້ານລູກບ້ານເມຍເນາະ. ແມ່ນ ຊິປະພີ້ ກໍຊິປະກໍບໍ່ໄດ້ ບໍ່ໄດ້ ເລີຍຫາໂອກາດວ່າງໆແລ່ນໄປແລ່ນມາ. ໂດຍ ມື້ອື່ນນີ້ກໍໜ້າຈະຢຸດອີກແຫຼະ ບໍ່ໄດ້ເຂົ້າມາຫາເພິ່ນ ບາງທີກໍເຂົ້າມາຊ່ວງເຊົ້າໆ 7-8 ໂມງ ກໍໜ້າຈະໄປພຸ້ນ. ໃຄຢູ່ ເຈົ້າຢູ່ໃກ້ບໍ່? ແມ່ນ ອັບເດດເລັກໆນ້ອຍໆແຫຼະ. ສຳລັບຄລິບນີ້ກໍບໍ່ມີຫຍັງເນາະພີ່ນ້ອງ ກໍ ໂດຍ ມາກໍເຫັນສາວບຸນຖ້າກັນເລີຍອອກມາຫາເພິ່ນ. ໂດຍ ເພິ່ນບໍ່ກ້າເຂົ້າມາ ກໍບໍ່ເຫັນອ້າຍສິງເນາະພີ່ນ້ອງ ເລື່ອງເສົາກໍ ໂດຍ ຈັ່ງວ່າກັນອີກເນາະພີ່ນ້ອງ. ເອົາ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ຂໍຕົວຈົບຄລິບກ່ອນເນາະພີ່ນ້ອງ ເອົາໄວ້ພໍ້ກັນຄລິບໜ້າ ຄລິບໃນພຸ້ນແຫຼະ.